ເຮັດແນວໃດຂ້ອຍຊິເຮັດຂອງກິນແຊບຄືຜູ້ຍິງທີ່ຢູ່ໃນຄວາມຊົງຈຳຂອງຜົວຂ້ອຍໄດ້? ຜູ້ຍິງທີ່ຢູ່ໃນຄວາມຊົງຈຳຂອງຜົວຂ້ອຍກໍຄືແມ່ຂອງລາວນັ້ນເອງ. ແຕ່ກ່ອນຈະໄປຮອດອາຫານທີ່ຢູ່ໃນຄວາມຊົງຈຳດີໆຫັ້ນນະ, ຂໍເວົ້າເລື່ອງການກິນອາຫານເປັນຢາສາກ່ອນເນາະ, ເພາະວ່າຫຼາຍຄົນຫັນໄປກິນຢາເປັນອາຫານ. ອັນນີ້ຂ້ອຍບໍ່ຢາກໃຫ້ຄອບຄົວ ຫຼື ຄົນສຳຄັນຂອງຂ້ອຍກິນແບບນັ້ນ. ການກິນອາຫານເປັນຢາມັນດີໃດ໋, ມັນອາດຈະເປັນສິ່ງທີ່ບໍ່ແຊບ ບໍ່ຖືກໃຈ, ແຕ່ກໍດີກັບຮ່າງກາຍໃດ໋. ເວົ້າເລື່ອງອ່ອມຫວາຍທີ່ຢູ່ໃນຄວາມຊົງຈຳທີ່ເພິ່ນວ່າແຊບເນາະ, ແມ່ເພິ່ນຈະຕົ້ມກ່ອນ ແລ້ວກໍມາຕຳໜ້ອຍໜຶ່ງ. ເວລາລາວເລົ່າຫັ້ນນະ ສີໜ້າລາວມີຄວາມສຸກ, ຂ້ອຍກໍເລີຍວ່າໝັ້ນໃຈ ຖ້າເຮັດອ່ອມຫວາຍແບບນັ້ນ ລາວຈະຕ້ອງກິນໄດ້ຫຼາຍແນ່ນອນ. ພໍແລ້ວ ມັນຊິຫອມແຮງ. ຂະໜາດວ່າຂົ້ວເຂົ້າເບືອເຫຼືອງນີ້ ຍັງຕ້ອງເຮັດແບບນີ້ ມັນຊິຫອມແຮງ ເພິ່ນວ່າໄດ໋. ນີ້ຫຼັງຈາກເຮົາຕົ້ມໜໍ່ຫວາຍແລ້ວລຽບຮ້ອຍແລ້ວເນາະ, ເຮົາກະມາຕຳຍວກໆໜ້ອຍໜຶ່ງ, ຄ້າຍໆຄືວ່າເຮົາແກງໜໍ່ໄມ້ແລ້ວເຮົາທຸບຫັ້ນນະ, ກະຊິອອກແບບແຊບນົວໄປອີກແບບໜຶ່ງໃດ໋. ເຮັດອ່ອມຫວາຍແບບນີ້ແມ່ນຄວາມລາວແຊບຄືກັນເນາະ, ແຕ່ວ່າສິ່ງທີ່ໃສ່ເຂົ້າໄປຫຼາຍໆ ຄືເຂົ້າເບືອເຫຼືອງທີ່ຫອມໆເນາະ. ກິນໄດ້ຫຼາຍ ກິນໄດ້ຫຼາຍຕາມຂ້ອຍຄາດອີ່ຫຼີ, ລາວກິນເຂົ້າໄດ້ຫຼາຍຂຶ້ນຕື່ມເນາະ. ນີ້ທັງໜໍ່ຫວາຍ ໝາກຜັກໄສ້ ສິ່ງທີ່ດີໆຕໍ່ສຸຂະພາບນີ້ນະ. ຜັກຫຼາຍໆນີ້ອ້າຍ ກິນເຂົ້າໄປ ມັນດີຕໍ່ສຸຂະພາບໃດ໋, ດີຕໍ່ລະບົບຮ່າງກາຍຂອງເຈົ້າຕອນນີ້ອີກ.